ສະບາຍດີ ພົບກັນກັບຊ່ອງ LTK Studio ເນາະ. ມື້ນີ້ເຮົາຊິພາມາເບິ່ງສະຖານທີ່ທ່ອງທ່ຽວ ບ່ອນທີ່ນັ່ງເຢັນໆ ນັ່ງກິນເຫຼົ້າກິນເບຍ ນັ່ງຊົມວິວຍາມແລງເນາະ ຢູ່ເມືອງນ້ຳບາກ ຊື່ວ່າຮ້ານນ້ຳບາກໝາກກ້ຽງຫວານເນາະ ນ້ຳບາກໝາກກ້ຽງຫວານ. ວັນນີ້ເຮົາມາເບິ່ງເນາະວ່າວິວທຳມະຊາດມັນຊິງາມສ່ຳໃດ. ມາເບິ່ງເດີ ຊິພາມາເບິ່ງນີ້. ເຊິ່ງວ່າທາງໜ້າມັນຈະມີເປັນຕູບເນາະ ເປັນຕູບທີ່ວ່າສາມາດມານັ່ງພັກເຊົາແບບເຢັນໆ. ທາງເບື້ອງນີ້ກໍແມ່ນຮ້ານເພິ່ນເນາະ ເພິ່ນບໍລິການຂາຍເຫຼົ້າຂາຍເບຍ ແລະ ອາຫານຕາມສັ່ງ ເຊິ່ງວ່າເປັນເຄື່ອງກິນດື່ມກໍມີເນາະ. ຖືວ່າອັນນີ້ບັນຍາກາດຍາມແລງທີ່ວ່າເຢັນສະບາຍໆ ຟ້າກໍຄຶ້ມແດ່. ຄິດວ່າມື້ນີ້ຄືຊິມີຝົນຕົກຢູ່ດອກ. ແລ້ວກໍມີໜອງນ້ຳທີ່ວ່າມີປາເນາະ ເຢັນສະບາຍ. ເຊິ່ງວ່າຢູ່ສະຖານທີ່ແຫ່ງນີ້ເນາະ ຍັງມີໄວຟາຍໃຫ້ນຳໃຊ້ຟຣີອີກນະ ຟຣີໄວຟາຍ. ໂອ້ ຖ້າຫາກວ່າໃຜມາຫຼິ້ນ ກໍຖືວ່າມາເປັນຄູ່ ຫຼືວ່າມາເປັນຄອບເປັນຄົວກໍໄດ້. ມີບ່ອນຈອດລົດທີ່ກວ້າງຂວາງເດີ. ມາຫຼາຍຄົນລົດ ບໍ່ວ່າຈະເປັນຫ້ອງດາວຫ້ອງການກໍສາມາດມາໄດ້ເນາະ. ມີຮ້ານອາຫານ ມີຄາຣາໂອເກະ ມີອີເລັກໂທນໃຫ້ພ້ອມ. ສຳລັບຄລິບນີ້ເຮົາຊິແນະນຳພຽງເທົ່ານີ້ເນາະ. ຖ້າວ່າໃຜມາຫຼິ້ນມາທ່ຽວກໍມາໄດ້ເນາະ. ສາວ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້.